ເອົາ ແລ່ນໄປເສຍແລ້ວເອະ. ເອົາ ໄປແລ້ວ ໄປແລ້ວ. ອັນນີ້ກໍເປັນເຮືອນໂບລານນີ້ນີ້ ມຸງແປ້ນ ເບິ່ງກວ່າເສົາແປດເຫຼັ້ມ. ປົບລະ ປະແລ້ວ ປະຮອດລົດ. ເອົາ ມີແຕ່ຜູ້ໄທໝົດບ້ານເຮົານີ້ເນາະ. ຜູ້ໄທເມືອງບົວລະພາ. ສະບາຍດີທຸກຄົນເດີ ສະບາຍດີເບິດທຸກຄົນທີ່ກຳລັງຕິດຕາມ ແລະ ຮັບຊົມນະ. ກໍຍິນດີຕ້ອນຮັບທຸກຄົນສູ່ການເດີນທາງອີກມື້ໜຶ່ງ. ຕອນນີ້ຂ້ອຍຢູ່ທີ່ເທດສະບານເມືອງບົວລະພາ ແຂວງຄຳມ່ວນ ພີ່ນ້ອງເອີຍ. ມາທ່ຽວແຖວນີ້ ທຳມະຊາດມັນງາມ. ກາງເທດສະບານນີ້ກໍຈະມີຄູເດ້ ຄູໄມ້ເລີຍນີ້ ຄູເຫຼັກ ອັນນີ້ບໍ່ແມ່ນຄູໄມ້ ຄູຫ້າມນ້ຳຫ້ວຍເຊພະນັງ ຫ້ວຍພະນັງ. ຂີ່ລົດຖີບກໍຍັງມີຢູ່ນີ້. ເປົ້າໝາຍໃນການເດີນທາງເຮົາມື້ນີ້ ຊິເດີນທາງເຮົາປູ້ນລະ ໄປເມືອງໄຊບົວທອງທຸກຄົນເອີຍ. ແລ້ວກະພຸ້ນແຫຼະ ນຳຕາມສາຍທາງລົງໄປເທດສະບານແຂວງຄຳມ່ວນ ເລາະໄປເລື້ອຍໆ ພີ່ນ້ອງເອີຍ ຄ່ຳສະເລີນອນຫັ້ນ. ແລະ ໃນການເດີນທາງນີ້ກໍຊິເກັບກຳເອົາພາບບັນຍາກາດນະ ວິວທິວທັດທຳມະຊາດທີ່ສວຍງາມມາຝາກພໍ່ແມ່ພີ່ນ້ອງຕາມເຄີຍນະ. ເດີນທາງມື້ນີ້ກໍທາງສະບາຍ ທາງຢາງຄັກແນ່ມື້ນີ້ ບໍ່ໄດ້ເດີນທາງດ້ວຍຂີ້ຝຸ່ນລະ. ບ່າວຕຸກວິຖີລາວໄປກ່ອນລະ. ອັນນີ້ຄືເທດສະບານເມືອງນະ ມຸ່ງໜ້າໄປນີ້ຈະອອກໄປຢູ່ພຸ້ນລະ ເມືອງພີ້ເລີຍ ເມືອງໄຊບົວທອງພີ່ນ້ອງ. ວິດຈາກໄຊບົວທອງ ແລ້ວກໍເຮົາໄປປ່າໜາມພຸ້ນແຫຼະ ລັດໄປເສີເມືອງທ່າແຂກ ແຂວງຄຳມ່ວນນະ. ໂອ້ ເມືອງແຖວນີ້ເຕັມໄປດ້ວຍພູຜານະ ມັນກໍເລີຍງາມຕະຫຼອດການເລີຍ. ເອົາ ວິວຂ້າງໆ ພີ່ນ້ອງເອີຍ. ອໍ ມີຖ້ຳເລີຍພຸ້ນ ຖ້ຳເນາະ ດຳລືເຫັນບໍ່ ຖ້ຳ. ແມ່ນໆ. ເອົາ ເວົ້າເລື່ອງທຳມະຊາດພູຜາງາມ ຍົກໃຫ້ເຂດແຂວງຄຳມ່ວນ ພີ່ນ້ອງເອີຍ. ຂີ່ລົດເລາະເບິ່ງວິວນີ້ກະໂອເຄແລ້ວ ມີຄວາມສຸກລະ. ອັນນີ້ແຫຼະຄວາມສຸກຂອງນັກເດີນທາງ ພີ່ນ້ອງ. ເຮົາໄດ້ເຫັນວິຖີຊີວິດຄົນຂັບລົດໄຖໄປໄຮ່ໄປນາມາແຖວນີ້. ຖ້າວ່າລົງພາກໃຕ້ເຫັນຊາວບ້ານອອງກະພ້າ ນີ້ ປ່າກ້ວຍໃຕ້. ໂອ້ ເຮືອນຫຼັງນີ້ໄດ້ຟິວຄັກຂະໜາດເລີຍ. ເໝາະກັບບັນຍາກາດເນາະ. ແຖວນີ້ນີ້ເຂົາເຈົ້າມີທັນໄດ້ໄຖນາໄດ໋ ແຖວນີ້ໄດ໋ ເນື່ອງຈາກວ່າຝົນມີທັນຕົກແຖວນີ້ ຕົກມີທັນແຫ້ງ ນ້ຳມີທັນເຕັມໜອງຊ້ຳ. ແຖວເມືອງອາດສະພອນ ແຖວເມືອງພີນນີ້ເຂົາເຈົ້າໄຖນາແລ້ວແຖວນັ້ນ. ມາແຖວນີ້ຍັງໄດ໋ ງົວຄວາຍກໍເຂົາເຈົ້າຍັງປ່ອຍຢູ່ແຖວນີ້ ປ່ອຍງົວໄປຫາກິນຫຍ້າຕາມທົ່ງນາຢູ່. ເລີຕົກກ້າກ່ອນກໍໄດ້ເຮັດໂຮເອົາ. ເອີຍ ສະອອນທຳມະຊາດນີ້ແຫຼະພີ່ນ້ອງເອີຍ ພູຜາປ່າເຂົາ ໂອ້ໂຫ ຂັບລົດມືດມື້ກໍມີເມື່ອຍໄດ໋ແບບນີ້. ໂອ້ ເອົາ ຊິຖ່າຍພາບທຳມະຊາດມາໃຫ້ເບິ່ງ. ແນວ ໂອ້ຍ ສຸດເລີຍ. ໂອ້ ເບິ່ງວ່າ ມີຄຳບັນຍາຍເລີຍ. ມີບໍ່ຕິ ທຳມະຊາດງາມ. ບ້ານນາຮີ. ມັນເປັນເຂດທີ່ມີພູເຂົາຫຼາຍໆນະ. ນີ້ພູຫີນປູນຫີນນຳເນາະ ຖືຮອງຮັບເປັນມໍລະດົກໂລກກໍໄດ້ນີ້. ໂອ້ຍ ສະອອນເດ້ ດຽວເມືອໄວ້ຢູ່ບ້ານເຮົາເດ້. ໂອ້ ອໍ ໂຕ ຄັກເອີຍ ອັນນີ້ ຕັ້ງເຂດເຮົາເດ້ ແຕ່ກ່ອນ ແຕ່ກ່ອນເນາະ. ເອີຍ ເອົາເມືອໄວ້ຢູ່ບ້ານເຮົານີ້ຄັກຂະໜາດເລີຍນີ້. ຖ້ຳບິງ ຖ້ຳເຈຍ ອັນນີ້ມີຖ້ຳເດ້ນີ້. ໂອ້ໂຫ ສອນແຕ່ທຳມະຊາດ ພູຜາຫີນແຖວນີ້ ມີຖຽງໄຮ່ຖຽງນາຢູ່ໄປຕາມຫົວໂສດຈັ່ງຊີ້ແຫຼະ. ວິຖີຊີວິດຄົນແຖວນີ້ລຽບງ່າຍດີນະ. ງາມ ງາມ. ເອົາ ແລ່ນໄປເສຍເລີຍເອະ. ເອົາ ເອົາ ໄປແລ້ວ ໄປແລ້ວ ເອົາ ເອົາ. ອໍ ມັນເລີຍພັດຢ້ານແທ້ນັ້ນນະ. ເຂົ້າປ່າເລີຍນະ. ເຮືອນແປ້ນດັ້ງເດີມ. ອັນນີ້ເຂົາເອີ້ນວ່າບ້ານນາເປງ. ຕອນນີ້ຂ້ອຍກັບບ່າວຕຸກກັບທີມງານນະ ມາກັນສາມຄົນທຸກຄົນເລີຍ ມາຮອດບ້ານນາເປງ ເມືອງບົວລະພາ ແຂວງຄຳມ່ວນນະ. ບ້ານນີ້ໜ້າຈະເປັນບ້ານຊົນເຜົ່າຜູ້ໄທທຸກຄົນ ຕິດແປະກັບສາຍທາງຫັ້ນແຫຼະ. ໂອ້ໂຫ ຂີ່ລົດມານຳທາງທຸກຄົນ ຂ້ອຍສະອອນທຳມະຊາດ ໂອ້ ມີແຕ່ພູຜາປ່າໄມ້ ພູຫີນປູນ ທີ່ຂຽວສົດງົດງາມຕະຫຼອດເລີຍ ເຕັມໄປດ້ວຍປ່າໄມ້ນະ. ເອົາ ມື້ນີ້ຊິພາທຸກຄົນທ່ຽວຊົມເບິ່ງໝູ່ບ້ານໃນຊົນນະບົດຂອງເຂດເມືອງບົວລະພາ ແຂວງຄຳມ່ວນແຫຼະ ໂດຍສະເພາະຄືໜ້າຈະເປັນຊົນເຜົ່າຜູ້ໄທ ເພາະວ່າສັງເກດເຫັນມີວັດແດ່ ມີຫຼັງຄາເຮືອນມຸງແປ້ນນະ ທີ່ເປັນເຮືອນດັ້ງເດີມ ດັ້ງເດີມ ຕົບແຕ່ງປະດັບປະດາ ປ້າຍບ້ານເຂົາເຈົ້າກໍມີແຕ່ແປ້ນທັງໝົດໄດ໋ ເຂົາເຮັດນີ້. ອັນນີ້ຈະເປັນ ເຂົາເອີ້ນວ່າຫ້ວຍເປງ ຫ້ວຍເປງຈະມີຄູສຳລັບລົດຄຸມບັນທຸກຕ່າງໆ ຄັນລົດແກ່ໜັກ ແກ່ຫີນແກ່ຊາຍກໍແມ່ນລົງຫ້ວຍພຸ້ນ. ອັນນີ້ຫ້ວຍເປງ ສະນັ້ນເຂົາຈະຊື່ວ່າບ້ານຫ້ວຍເປງ ໂດຍມີແມ່ນ້ຳໄຫຼຜ່ານ ຫ້ວຍເປງໄຫຼຜ່ານນະ ແລ້ວກໍມີສາຍພູທີ່ງາມ ເຕັມໄປດ້ວຍປ່າໄມ້ ຕົ້ນໄມ້ໃຫຍ່ໆແຖວນີ້. ໂອ້ ກໍເປັນພູໜ່ວຍໜຶ່ງທີ່ປະດັບຄວາມງາມໃຫ້ໝູ່ບ້ານ ແລ້ວກໍບ່ອນຊອກຢູ່ຫາກິນຂອງຊາວບ້ານນີ້ແຫຼະ. ເອົາ ເປັນບ້ານທີ່ທຳມະຊາດງາມທຸກຄົນ ໄດ້ມາເຫັນເປັນຄັ້ງແລກທີ່ໄດ້ມາຖິ່ນຖານແຫ່ງນີ້. ເບິ່ງກໍມຸງເຮັດມຸງແປ້ນເລີຍ ເອກະລັກແບບເດີມໆຂອງພີ່ນ້ອງເຜົ່າຜູ້ໄທເຮົາ. ໄປທາງເລີເຮົາຈະເຫັນໂລດ ອັນເຮືອນຫຼັງແປ້ນ. ອັນນີ້ຈະເປັນວັດ ວັດວາອາຮາມ ບ່ອນປະຕິບັດທຳຂອງພຸດທະສາສະໜານະ. ມີລົດໂດຍສານແລ່ນນຳໄປເລີຍ ຈະຮອດເມືອງໄຊບົວທອງໄດ໋ ຫຼືເຮົາຈະເຂົ້າໄປເທດສະບານແຂວງຄຳມ່ວນ ກໍໄປທາງເສັ້ນດຽວກັນນີ້ແຫຼະທຸກຄົນນະ. ອັນນີ້ລົດສານມາແຕ່ທ່າແຂກ ເຕັມເລີຍຄົນເນາະ. ມາແຕ່ທ່າແຂກເນາະ ເຈົ້າມາແລ້ວ. ເອົາ ອັນນີ້ຄືລົດໂດຍສານລະຫວ່າງຊົນນະບົດຫາເທດສະບານແຂວງທຸກຄົນເລີຍ. ບາງຄົນກໍໄປຫາເງິນຫາຄຳ ກໍໄປດ້ວຍລົດໂດຍສານນີ້ແຫຼະ. ເຂົາເຈົ້າແຖວນີ້ນີ້ມີວິຖີຊີວິດທີ່ດີນະ. ເບິ່ງກວ່າເຮືອນເຂົາເຈົ້າມີແຕ່ຫຼັງໃຫຍ່ໆ. ໂອ້ ສະອອນຜັກໂງນນັ້ນນະທຸກຄົນ ຫໍ່ຍາງໆຢູ່. ກິນຮອດຊຸບໜໍ່ໄມ້ ຕຳໜໍ່ໄມ້ຈ້ອຍໆ ລາບກ້ອຍຄັກຂະໜາດໃດ. ອັນນີ້ກໍເປັນເຮືອນໂບລານນີ້ນີ້ ມຸງແປ້ນ ເບິ່ງກວ່າເສົາແປດເຫຼັ້ມ. ເຮົາມາບ້ານແຖວນີ້ຍັງມີເຮືອນດັ້ງເດີມຫຼາຍຫຼັງນະ ໂດຍສະເພາະຄືແຂວງຄຳມ່ວນນະ ບ້ານນາເປງ ເມືອງບົວລະພາທຸກຄົນ. ອັນນີ້ເຮືອນຊົງເດີມເລີຍ ແຕ່ວ່າຄົນບໍ່ຢູ່ນະ. ອັນນີ້ຄັນໄດເຮືອນແຕ່ເກົ່າ ເຫັນບໍ່ ເຂົາເຮັດຄັນໄດນະ. ຄັນໄດເຮືອນນີ້ກໍແບບສູດພໍ່ສູດປູ່ຍ່າເຮົາເຮັດແຕ່ກີ້ເລີຍ. ແລ້ວກໍຜັກໂງນເຂົາເຈົ້າປູກ ຢາຍໄປຕາມແຄມໂຫ ຄືຄວາມດຸໝັ່ນຂອງເຂົາເຈົ້າ. ບາງເທື່ອມັນກໍເກີດເອງແດ່. ເບິ່ງວ່າຫຼັງນີ້ກໍມຸງແປ້ນຄືດຽວ. ບ້ານຈະງຽບເນາະ ໝູ່ບ້ານຈະງຽບເຫງົາໜ້ອຍໜຶ່ງ. ຜູ້ຄົນນີ້ເຕັມຢູ່ທົ່ງໄຮ່ທົ່ງນາ. ມີເລົ້າເຂົ້າ ຈັ່ງຊີ້ແຫຼະ ຟືນເຕັມກອງຕະລາງເຮືອນ. ໄປ ຍ່າງເລາະທ່ຽວຊົມໝູ່ບ້ານນຳກັນທຸກຄົນເລີຍ. ຂ້ອຍກໍບໍ່ໄດ້ເຄີຍມາຈັກເທື່ອບ້ານນີ້ ມາມື້ນີ້ເປັນມື້ແລກເລີຍ. ນີ້ເຮືອນຫຼັງ ອັນນີ້ກໍມຸງແປ້ນຄືກັນ. ເຮືອນດັ້ງເດີມຍັງມີຫຼາຍຫຼັງ ເຮືອນບູຮານຊົງເດີມໆ. ປໍ ມີແຕ່ຜັກໂງນທັງໝົດເລີຍ. ລົດຊາດຂົມໆ ຜັກນັ້ນ ຂົມໆ ອຳລຳ. ຢູ່ເບື້ອງນີ້ນີ້ຈະເປັນທາງທິດຕາເວັນອອກ ຕິດແປະກັບຫ້ວຍເປງ. ມີຜັກຂະ ຜັກເນົ່າ ຈັ່ງຊີ້ໄດ໋. ມາບ້ານຜູ້ໄທ ບ້ານເຜົ່າບຣູ. ໂອ້ ເຮັດກິນໄປເລີຍເດ້. ປົກກຳລັງແຕ່ງຢູ່ຄົວກິນ. ອໍ ເອົາ ສ່ວນຫຼາຍຜູ້ບາງຄົນກະເອາະນາແຫຼະ ສ່ວນຫຼາຍເຕັມຢູ່ທົ່ງໄຮ່ທົ່ງນາ ລ້ຽງງົວລ້ຽງຄວາຍ ຍາມກຳລັງກ້າວເຂົ້າສູ່ໜ້າຝົນ ເຮັດໄຮ່ເຮັດນາ. ເອົາ ເພິ່ນລະຄືໄປທາງນັ້ນ? ຫື? ຮະ ປົບລະ ປະແລ້ວ ປະຮອດລົດ. ເອົາ ເອົາ ປະເລີຍລົດນະ. ເອົາ ປົບກອງ. ໂອ້ ລ້າງຖ້ວຍ. ມີແຕ່ຜູ້ໄທໝົດບ້ານເຮົານີ້ເນາະ. ຜູ້ໄທເມືອງບົວລະພາ ຄັກນາ. ໄປທ່ຽວອະ. ຮະ? ໄປທ່ອງທ່ຽວອະ. ໂດຍ ໄປທ່ອງທ່ຽວ. ມີເຄີຍເບິ່ງຈັກ ມີເຫັນຈັກເທື່ອລະມາເບິ່ງ. ແມ່ກໍບໍ່ເຫັນຈັກເທື່ອເບິ່ງ. ໄດ້ຍິນແຕ່ໃນກ້ອງນັ້ນ. ແມ່ນແຫຼະ. ເຮັດນະ ເຮັດໄດ້ກ້າໄດ້ບຸ້ງໝົດລະບໍ່? ໄດ້ລະ. ຖ້າແຕ່ຝົນຕົກສະດຳເລີຍເນາະ. ບໍ່ມີຝົນເລີຍ. ເອົາ ເປັນຊົນເຜົ່າຜູ້ໄທເດີມໆ ເຮັດກ້າເຮັດບຸ້ງແລ້ວລຽບຮ້ອຍແລ້ວ ແຕ່ຍັງບໍ່ທັນໄດ້ນຳ ລໍຖ້າຝົນຕົກ ນ້ຳຫຼາຍກະດຳນາເລີຍ. ບ້ານກວ້າງຈັກດີໄດ໋ພີ່ນ້ອງ ມີທ່າແຮງຫຼາຍຢ່າງ ມີໄຟຟ້າ ມີເສັ້ນທາງຜ່າກາງໝູ່ບ້ານ. ເລົ້າເຂົ້າເຂົາມີແຕ່ຫຼັງໃຫຍ່ໆ ເຮັດນາຂາຍເຂົ້າແຫຼະແຖວນີ້. ມີໄຟຟ້າ ມີສັນຍານອິນເຕີເນັດລຽບຮ້ອຍ ມີຮ້ານຄ້າຂາຍເຄື່ອງ ຂາຍອຸປະກອນຕ່າງໆ ເຕັມ. ບ້ານມັນຈະຍາວໄປພຸ້ນເລື້ອຍໆເດີ້ ເພາະກັນຍ່າງຕາມທາງເລີຍທຸກຄົນ ມີຄ່ອຍເຫັນຊາວບ້ານຢູ່ເຮືອນໄປເລີຍ. ສ່ວນຫຼາຍເຂົາເຈົ້າເຕັມຢູ່ທົ່ງນາ. ມັນກະລຽບງ່າຍໄປອີກແນວໜຶ່ງ ເຮົາມາບ້ານຜູ້ໄທ ກໍຈະແຕກຕ່າງກັບບັນດາຊົນເຜົ່າບຣູ ຫຼື ຊົນເຜົ່າປະໂກະກະໂດ ທີ່ຂ້ອຍເຄີຍພາທຸກຄົນໄປທ່ຽວໃນຜ່ານມານະ. ປ່ຽນບັນຍາກາດທຸກຄົນ ມາບ້ານເຜົ່າຜູ້ໄທແດ່ ບ້ານເຜົ່າບຣູແດ່ ສະຫຼັບປັບປົນກັນໄປ. ປາ ແຕ່ເບິ່ງກວ່າເສົາເຮືອນເຂົາເຈົ້າເອົາມາເຮັດເຮືອນນັ້ນ ໄມ້ເປັນລຳເລີຍ. ບ້ານນີ້ກໍໜ້າຈະເປັນບ້ານດັ້ງເດີມລະ ສັງເກດເບິ່ງກົກພ້າວກໍຮູ້ວ່າມັນສ້າງມາໄດ້ຫຼາຍຟ້າຫຼາຍປີ. ອັນທີສອງຄືເຮືອນແປ້ນ ແປ້ນເຂົາເຈົ້າຍັງໄດ້ໃສຢູ່ ຍັງມຸງໄດ້ດີຢູ່ ຍັງບໍ່ທັນໝາງ. ແຖວແຂວງສະຫວັນນະເຂດເຮົານີ້ມີໜ້ອຍລະ ທີ່ເຮືອນແປ້ນ ມຸງດ້ວຍແປ້ນໄປແລ້ວ ຮື້ໝາງອອກລະ ປູແປງເປັນມຸງສັງກະສີ ມຸງກະເບື້ອງໝົດລະ. ບ້ານເຂົາເຈົ້າຈະຮຽບເຫງົາເລີຍ ອາຊີບຂອງຄົນແຖວນີ້ເຮັດນາທຸກຄົນ ແລ້ວກະປູກມັນຕົ້ນ. ສະນັ້ນຮອດລະດູການນີ້ມານີ້ ບ້ານນີ້ແບບນີ້ເດ້ ໃນຊ່ວງໜ້ານີ້ນະ ຫຼືຂ້ອຍໄປທີ່ເມືອງອາດສະພອນກໍຄ້າຍໆຄືກັນ. ເຂົາເຈົ້າຢູ່ໄຮ່ຢູ່ນາ ຫຼືຢູ່ເຮືອນນີ້ມີແຕ່ຜູ້ເຖົ້ານະ. ຜູ້ເຖົ້ານີ້ເຂົາເຈົ້າຈະຢູ່ເຮືອນເຝົ້າເຮືອນ ແລ້ວບາງຄົນກໍເອົາລູກເອົາຫຼານຢູ່ເຮືອນ. ພີ້ກວ້າງຂວາງອີ່ຫຼີ. ທີ່ພຸ້ນກໍຈະເປັນອີກເສັ້ນທາງໜຶ່ງ. ສຽງໄກ່ຫັນແຊວໆ. ຕໍ່ໜ້າໄປນີ້ໜ້າຈະເປັນໂຮງຮຽນປະຖົມ ໜ້າຈະເປັນໂຮງຮຽນ ສະຖານທີ່ການສຶກສາ. ນີ້ ເສົາໄມ້ເຮັດເຮືອນກໍ່ກໍງາມຄືກັນ. ສຽງກະໂລງໂງ່ດັງໂປ້ງເລັງໂປ້ງເລັງ. ມັນຄືວິຖີຊີວິດໃນຊົນນະບົດ. ອໍ ຢູ່ນີ້ເປັນໂຮງຮຽນອີ່ຫຼີ. ເສັ້ນທາງນີ້ໜ້າຈະກ່ຽວໄປຕາມນີ້ ຕາມແລວຂອງໝູ່ບ້ານ ເຂົາເອີ້ນວ່າເສັ້ນທາງຕັດຕະພາ. ແບ່ງເປັນລັອກ ເປັນລັອກ ເປັນລັອກ ເນື້ອທີ່ດິນປຸກສ້າງ ເຈົ້າແບ່ງປັນກັນຄັກແນ່ນະ. ເຮັດຮົ້ວອ້ອມເອົາ ເຮືອນໃຜເຮືອນມັນ. ຢູ່ນີ້ຈະເປັນໂຮງຮຽນ ສະຖານທີ່ການສຶກສາ. ມານີ້ເຫັນເຂົາເຈົ້າປູກກາເຟນະ. ອໍ ດິນແຖວນີ້ກໍມັນເປັນຄືກັນນະ ໝາກກາເຟ. ອັນນີ້ກາເຟແຈ້ ກາເຟມິກ ກາເຟມິກມາພີ້ ມັນກໍເປັນໝາກຢູ່ໄດ້ແຫຼະ ເພາະວ່າມັນເປັນເຂດອາກາດຊຸ່ມເດ້ແຖວນີ້. ອັນນີ້ຈະເປັນທາງອອກໄຮ່ອອກນາເຂົາ. ເອົາ ມີໂຮງຮຽນ ໂຮງຮຽນປະຖົມສົມບູນນາເປງ ພີ່ນ້ອງ ສອງຫຼັງ ມີສະຖານທີ່ການສຶກສາຮຽບຮ້ອຍ ລູກຫຼານເຮົາກໍໄດ້ເຂົ້າໂຮງຮຽນ. ແຕ່ຕອນນີ້ເຂົາເຈົ້າປິດເທີມນະ. ທາງຫຼັງກໍເຕັມໄປດ້ວຍພູຜາ. ເອົາ ມາເບິ່ງນ້ຳເຂົາເຈົ້າທຸກຄົນ. ອັນນີ້ຢູ່ບ້ານນີ້ເຂົາເຈົ້າຈະເຮັດແທ້ງນ້ຳຢູ່ສາມແທ້ງນະ ເດ້ ເຂົາເຈົ້າຈະ ໜ້າຈະເປັນໂຕນີ້ ໂຕນີ້ໜ້າຈະນ້ຳເຮົາ ທໍ່ໃຫຍ່ໆ ເປັ່ງເຕັມອ່າງນີ້ກະ ທີ່ເຮົາເຫັນສັງເກດຫຼາຍໆທໍ່ນີ້ ເຂົາຕໍ່ເມືອເຮືອນໃຜເຮືອນມັນເດ້ໂຕນີ້. ນີ້ ຫຼາຍໆຄອບຄົວກໍຕໍ່ເອົານ້ຳນີ້ ຕໍ່ແລ້ວກໍເມືອເຮືອນໆເລີຍເດ້ ສະດວກສະບາຍໃນການຊົມໃຊ້ພີ່ນ້ອງ. ນ້ຳນີ້ໄຫຼຕະຫຼອດ 24 ຊົ່ວໂມງເລີຍແຫຼະ ອາຍໆນີ້ເລີຍ. ນີ້ ໂຕນີ້ເປັນທໍ່ນ້ຳ ລະບົບນ້ຳເຂົາເຈົ້າເຮັດແບບນີ້ ຕໍ່ໄປເຮືອນໃຜເຮືອນມັນເລີຍ. ເອົາ ກໍສະດວກສະບາຍໃນການຊົມໃຊ້. ໝູ່ບ້ານເຜົ່າຜູ້ໄທ ເຮົາມາເບິ່ງແລ້ວກະມັນຄ້າຍໆຄືກັນກັບເຮົາຍ້ອນຍຸກໄປປະມານ 40-50 ປີ ຫຼືເມືອງໄທນີ້ເມື່ອກ່ອນກໍໜ້າຈະຄ້າຍໆຄືກັນນີ້ແຫຼະ. ຮູບພາບບັນຍາກາດຍ້ອນຄືນອະດີດຄວາມຫຼັງ ພີ່ນ້ອງເອີຍ. ເບິ່ງກໍເຮືອນ ມີແຕ່ຫຼັງຍືດໆທັງນັ້ນເລີຍນະ. ອັນນີ້ຄືເສັ້ນທໍ່ນ້ຳເຂົາເຈົ້າມາ ເຂົາເຈົ້າເຮັດທໍ່ເຫຼັກເຂົ້າມາ ມັນຄືຄ້າຍໆຄືກັນກັບທໍ່ແປັບທີ່ເຂົາເຈົ້າເຮັດທໍ່ນ້ຳມັນເນາະ ທໍ່ສົ່ງນ້ຳມັນໃນເມື່ອກ່ອນ ແຕ່ຍຸກສົງຄາມ ອັນດຽວກັນເລີຍ. ເຂົາເຈົ້າມາເຮັດທໍ່ນ້ຳລິນ ໜ້າຈະຕໍ່ມາແຕ່ພູເຂົາ ປຸ ໜ້າຈະຕໍ່ມາແຕ່ພູໜ່ວຍນັ້ນທຸກຄົນ. ເສັ້ນທາງບາງເສັ້ນນີ້ກະເປັນໂບກເປັນໜອງໄດ໋ ອີງຕາມການລະດູຂອງມັນ. ນີ້ເດ້ ເຂົາເຈົ້າປູກຢາງພາລາແຖວໆນີ້ ນີ້ ອັນນີ້ຄືເຂົາເຈົ້າກ້າເບ້ມັນ. ເນື້ອທີ່ແຖວນີ້ເໝາະສົມສຳລັບການປູກຢາງພາລາ. ນີ້ ອັນນີ້ຄືປັກເລີ ພໍ່ບ້ານອາໂລໂປຂາວ ໃນຍາມມີວຽກມີງານ. ອອກໄປທາງພຸ້ນຈະເປັນທົ່ງນາກວ້າງໆເດ້ ທົ່ງນາກວ້າງໃຫຍ່ໄປທາງນັ້ນ. ສຽງເວົ້າຜູ້ໄທຈ່ອຍໆເດ້. ເອົາ ເຜົ່າຜູ້ໄທເປັນຊົນເຜົ່າທີ່ໃຫຍ່ນະ ໃນເມື່ອກ່ອນນະເປັນອານາຈັກຜູ້ໄທເລີຍ. ສະນັ້ນເຂົາເຈົ້າຕົກມາຮອດໃນຍຸກສົງຄາມ ເຂົາເຈົ້າກໍເລີຍຖືກກວາດຕ້ອນໄປ ກະແຈກກະຈາຍໄປຢູ່ຄົນລະບ່ອນລະທິດ. ໃນແຕ່ເກົ່າ ໂອ້ ກຸ່ມກ້ອນດຽວກັນ ເປັນອານາຈັກໜຶ່ງ ອານາຈັກເຜົ່າຜູ້ໄທເລີຍ. ກະມີບ່ອນຕັ້ງຢູ່ຄືເມືອງວັງຫັ້ນແຫຼະພີ່ນ້ອງ. ຕົກມາຊ່ວງໄລຍະຫຼັງໆ ຫຼັງສົງຄາມແລ້ວກໍໄປແລ້ວບາດນີ້ ຢູ່ປະເທດໄທກໍມີນະ ຢູ່ຫວຽດນາມກໍມີ ໄປຢູ່ຫຼາຍໆປະເທດນະ ທີ່ເປັນຊົນເຜົ່າຜູ້ໄທ. ເອົາ ເຮົາມາເອາະເບິ່ງທົ່ງນາເຂົາເຈົ້າ ເດ ເຂົາເຈົ້າສັກມະລະການະ ສັກກ້າຂຸມ ເຮັດກ້າຂຸມແຫຼະ ເພາະວ່າມັນນານມີນ້ຳແຖວນີ້ນະ. ຝົນຕົກມາກໍໄດ້ຟ້າ ໄດ້ນ້ຳແລ້ວກໍດຳນາ. ປ້າໂຕ ມີຫົວພູພຸ້ນເດີໂຕນີ້ ງາມຂະໜາດເລີຍ ເປັນຈອມຄືໂຈຍນີ້ໄດ໋. ໄປທາງນັ້ນໜ້າຈະເປັນອີກໝູ່ບ້ານໜຶ່ງທຸກຄົນ. ອອກມາທົ່ງນາໄດ້ຍິນສຽງລົດໄຖດັງວຶນໆ. ອັນນີ້ຈະເປັນວັດ ສະຖານທີ່ວັດວາອາຮາມບ່ອນປະຕິບັດທຳຂອງພຸດທະສາສະໜາເຂົາເຈົ້າ. ນີ້ ເຕັມໄປດ້ວຍພູນະແຖວນີ້ ສະບາຍ ເບິ່ງຍາມໃດງາມຍາມນັ້ນ. ຄັກ ວິຖີຊີວິດຄົນແຖວນີ້ ບ່ອນຢູ່ອາໄສກວ້າງຂວາງ ມີເນື້ອທີ່ເຮັດນາຫຼາຍ ທີ່ທາງເຮັດນາຂາຍເຂົ້າທຸກຄົນ. ເຂົ້າຂາວສາວງາມແຖວນີ້. ເອົາ ທຸກຄົນເອີຍ ມື້ນີ້ຂ້ອຍພາທຸກຄົນຍ່າງທ່ຽວໝູ່ບ້ານນີ້ກໍມີທັນຮອບນະ ເນື່ອງຈາກວ່າອາກາດມັນຮ້ອນ. ບ້ານນີ້ເປັນບ້ານກວ້າງໆໄດ໋. ເອົາ ຂ້ອຍກໍຍ່າງໄປຕາມທາງນີ້ແຫຼະ ເພາະວ່າເຮົາເນາະ ທາງກໍຈະເປັນທາງຂີ້ຕົມເດ້ທຸກຄົນ ກໍຈະໄປມາຍາກແດ່. ອັນນີ້ຈະເປັນວັດເດ້ ບໍ່ຮູ້ວ່າມີຄູບາຢູ່ຫຼືບໍ່. ອັນນີ້ຄືວັດວາອາຮາມ ຫໍແຈກນີ້ເປັນມຸງແປ້ນດັ້ງເດີມນະ ນີ້ ຍັງປົກປັກຮັກສາຮີດເກົ່າຂອງເດີມໄວ້. ອັນນີ້ຄືວັດພີ່ນ້ອງເອີຍ ງຽບຈຽດເລີຍ. ມາຍາມຕອນທ່ຽງໆ ມື້ນີ້ເວລາ 12 ໂມງ. ວັນນີ້ເຮົາຊິໄດ້ພາທຸກຄົນເດີນທາງຊົມທິວທັດທຳມະຊາດ ຕາມຖະໜົນຫົນທາງ ຕາມເສັ້ນທາງທີ່ຈຸເຮົາໄປນີ້ນະ ມີພີເລີ ເອົາມາຝາກທຸກຄົນເລີຍ ມາຝາກພໍ່ແມ່ພີ່ນ້ອງ ຕາມເຄີຍຂ້ອຍໄດ້ເຫັນ ທຸກຄົນກໍໄດ້ເຫັນນຳນະ.